ຕອນນີ້ນ້ອງກໍມາຮອດວັດທົ່ງທາດແລ້ວເນາະ ກໍຢູ່ໃກ້ໆກັນເລີຍເນາະພີ່ນ້ອງເນາະ. ຄືວັດນີ້ກໍຄືຫຼາຍໆຄົນນີ້ໃຫ້ຄວາມເຄົາລົບນັບຖື ເພາະວ່າເພິ່ນນີ້ສັກສິດຫຼາຍ ສ່ວນຫຼາຍກໍຈະແບບຫຼາຍຄົນມາຂໍ ແລ້ວກໍໄດ້ສົມນຶກສົມປາດຖະໜາເນາະ. ຄືຈະເຫັນຢູ່ກໍຄືອົງນາຄະລາດທັງສອງອົງເນາະ ຄືຈະມີສາມສຽນເລີຍ ທັງມີສີເຫຼືອງທອງ ແລ້ວກໍສີຂຽວເນາະ. ຄືທາງດ້ານລຸ່ມໄປກໍຈະເປັນແມ່ນ້ຳຂອງ ຊ່ວງນີ້ກໍລະດູຝົນເດ້ພີ່ນ້ອງເອີຍເນາະ ນ້ຳນີ້ກໍຄືແບບໄຫຼແຮງກັນເລີຍເນາະ. ແລ້ວກໍທາງດ້ານຫຼັງຂອງນ້ອງກໍຄືຄຶກຄື້ນເລີຍ ບອກເລີຍວ່າຄົນລາວເຮົານີ້ເລີບລອດເຕີຣີໄທແຮງເນາະ ໜຶ່ງໃນຫັ້ນກໍແມ່ນນ້ອງນຳເນາະ. ຂາຍດີບໍ່ຈ້າ? ຂາຍດີ. ປ້າ ຊິໄດ້ມາເປັນແມ່ຄ້າແຂ່ງກ່ອນພຸ້ນນະ. ບໍ່ໄດ້ຂາຍເລກລາວບໍ່? ເອີ ເລກລາວຂາຍວັນຈັນເຖິງສຸກຈ້າ. ຂາຍເບິດເນາະ ຂາຍເບິດເນາະ. ຂາຍໝົດເລີຍ. ມີເລກປາບໍ່? ມີ ປານ້ອຍປາໃຫຍ່. ໃສ່ເບິ່ງແດ່ ເບິ່ງແດ່ ເບິ່ງແດ່ ເບິ່ງແດ່. 41. ໃສ່ເບິ່ງແດ່. 01 4181. 01 4181 ມີເບິດຈ້າ. ເຮົາຂໍອະນຸຍາດຖາມແດ່ ຈຸເອື້ອຍເອົາມາຂາຍແຕ່ລະ ຄືເລກໄທເນາະ ເດືອນໜຶ່ງຫັ້ນຈະອອກສອງເທື່ອ ເອົາມາແຕ່ລະເທື່ອຄົນລະຈັກຕັບ? ຄົນລະຕັບ. ນີ້ຊິໄປພໍ. ເອົ້າ ເບິດແລ້ວກໍໄປເອົາມາໃໝ່. ສົມມຸດເດືອນໜຶ່ງອອກສອງເທື່ອ ສະແດງວ່າເດືອນໜຶ່ງນີ້ໝົດປະມານຈັກຕັບ ພໍບອກໄດ້ບໍ່? ຈັກຮອບ? ຈັກຮອບ? ປະມານ 20 ສາມຮອບ. ສາມ ສອງຫາສາມເທົ່ານັ້ນ. ສອງຫາສາມບໍ? ຄືກັນເລີຍແມ່ນບໍ່? ຂາຍຫຼາຍຄົນ. ເລກໃດໄດ້ຂາຍດີທີ່ຜ່ານມາ? ທ້າຍ 9 ແລ້ວກໍທ້າຍ 8. ທ້າຍ 8 ທ້າຍ 9 ແມ່ນບໍ່? ເຈົ້າຂອງນີ້ເຄີຍຖືກເອງບໍ່? ຄັນມັນເຫຼືອອີ່ຫຍັງມາແບບຊີ້? ກໍຖືກຢູ່ ສອງໂຕ ສາມໂຕ. ອຸ້ຍ ຕະຫຼອດແມ່ນບໍ່? ແມ່ນ. ປູ່ໃຫ້ໂຊກເນາະ. ເຈົ້າຂອງເດຖືກ? ຖືກສາມໂຕ ສ່ວນຫຼາຍຈະຖືກສາມໜ້າສາມຫຼັງ. ປາດ ອັນນີ້ເດຊະ? ອັນນີ້ຂາຍໃໝ່ ຍັງບໍ່ໄດ້ລຸ້ນເທື່ອ. ເອີ ຄັນເພິ່ນຖືກ 6 ລ້ານ 12 ລ້ານນີ້ ເພິ່ນເຊົາຂາຍເລີຍ. ຊີວິດ. ນ້ອງຂໍ 545 ໄດ້ດູຫັ້ນ ຈັກໃບໜຶ່ງ. ໃບເທົ່າໃດໄດ້ຂາຍ? 90 ພັນກີບ. 454 ໃບໜຶ່ງໄດ້ບໍ່? ໂດຍ. ເອົາໃບໜຶ່ງໄດ້ບໍ່? 454. ນີ້ 454 ໃສ່ເບິ່ງແດ່ ມີເລກຫຍັງແດ່? ອັນນີ້ອອກມື້ທີເທົ່າໃດຈ໊ະ? ທີ 16 ຈ້າ. 16. ໂດຍ. ເອີຍ ມີ 30 ບໍ່? 30 ມີຈ້າ. ໃສ່ແມ່ນຫຍັງອັນນະ? ຍັງໄມ່ມີສອງໃບ. ອຸ້ຍ ຢາກໄດ້ໃບດຽວ. ໃບດຽວກໍໄດ້ຈ້າ. ເຮີ້ຍ ເພິ່ນ ໂອ້ຍ ນ້ອງກຳລັງວ່າຊິຜ່ານເດ້. ແບ່ງເອົາ ແບ່ງເອົາ. ແບ່ງເອົາກໍໄດ້ເນາະເອື້ອຍ ເພິ່ນວ່າບໍ່ໄດ້ຍາກ. ປັນໆຄົນອື່ນແຮ່ງນຳ ຄັນເອົາຄົນດຽວແລ້ວ ດຽວຄົນອື່ນຊິວ່າໃຫ້. ດຽວຄົນອື່ນຊິບໍ່ໄດ້ນຳແມ່ນບໍ່? ແມ່ຄ້າໃຈດີເນາະ. 454 ວ່າຊັ້ນ. ເດ້ໆ. ໂອ້ ເດ້ ມັນຄືຕົງເປະ. 454 ເອີ ຕົວນີ້ກໍໄດ້. ມາ ແມ່ນໃຜຊິມາເອົາໂຊກກັບນ້ອງນີ້ ໜຶ່ງ ສອງ ສາມ ສີ່ ຫ້າ ສີ່ ປາດ ບັກງາມໆ. ໂອ້ຍ ເງິນໝົດລະ. ເອົາໃບໜຶ່ງ ເອົາໃບໜຶ່ງ ໃບໜຶ່ງ. ໃບເທົ່າໃດ ຖາມກ່ອນ. ຄັນເປັນຫວຍຊຸດ 200,000 ແບ່ງໃຫ້ແສນຈ້າ 100,000 ມາ ຊິເອົາໃສ່ໃຫ້. 90 120 ບາດ ໃສ່ໃຫ້ນ້ອງແດ່. ໂດຍ. ປູ່ຈັດໃຫ້ ປູ່ດຶງມາຫາເລີຍ. ເພິ່ນນີ້ນະມາ ເດ້. ເພິ່ນມາແລ້ວ ສອງສາມມື້ມາແລ້ວ ບໍ່ເຫັນມາ. ນະ ເຫັນບໍ່? ໂອ້ຍ ເວົ້າແລ້ວຂົນລຸກ. ເຈົ້າຕ້ອງຄິດວ່າເຫັນສາວນ້ອງຖືກເລກພ້ອມບໍ່ເດ້. ສາວນ້ອງ ໂອ້ຍ ສາວນ້ອງໄດ້ 6 ລ້ານບາດ. ເອີ ສາທຸສົມພອນປາກເດີ. ເອົາ ຂອບໃຈເດີ ໂຊກໝານເຮງໆ ຂາຍໝົດໄວໆເດີ ໃຫ້ໄດ້ໂຊກນຳກັນ.